ເດີ ອັນນີ້ຈັກນິ້ວພໍ່ເຖົ້າ? ຮະ? ອັນນີ້ຈັກນິ້ວ? ຈັກນິ້ວນີ້? ກໍປະບໍ່ເຫັນແຫຼະ. ບໍ່ເຫັນ? ເຫັນແຈ້ງໃຫ້ຢູ່ປ່າ ເປັນນີ້ ໄປຢູ່ບ່ອນແຈ້ງບ່ອນແດດຫັ້ນຈຶ່ງເຫັນ. ອັນລູກຍົກອັນມືຢ່າງນີ້ນີ້ບໍ່ເຫັນເນາະວ່າຈັກນິ້ວເນາະ. ບໍ່ເຫັນແລ້ວ ເຮົາເຫັນແຕ່ຕາເວັນບາງ ມັນເປັນແນວນີ້ເດ້. ອໍ ເຫັນເປັນເງົາໆ ເປັນແສງແບບນັ້ນຫວາ? ເປັນແສງຕາເວັນ ເປັນ ແລ້ວພໍ່ເຖົ້າທຸກມື້ນີ້ຢູ່ຈັ່ງໃດກິນຈັ່ງໃດ ບໍ່ເຫັນແບບນີ້? ກໍກິນໄປເຮັດວຽກນຳເພິ່ນ ຫຼົກກາຫຼົກຫຍັງ ໄດ້ເຂົ້າສານເຂົ້າຫຍັງກໍກິນ ອັນນີ້ອັນນັ້ນ ໂອ້ ຫາເຊົ້າກິນແລງແຫຼະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ຄູດອຍຢູ່ທີ່ບ້ານຕົງກລາງ. ແມ່ນ ບ້ານຕົງກລາງ. ບ້ານຕົງກລາງ ບໍ່ແມ່ນວ່າເຄິ່ງກາງ ບໍ່ແມ່ນ ຖ້າເປັນພາສາໄທ ຕົງກລາງແປວ່າຢູ່ລະຫວ່າງເຄິ່ງ. ແມ່ນໆ ເນາະ. ກະໃນຄລິບນີ້ພໍ່ແມ່ພີ່ນ້ອງເນາະ ກະຄືຄູອໍແນະນຳຄູດອຍມາ ພໍ່ແມ່ພີ່ນ້ອງເນາະ ກະຄືຢູ່ບ້ານຕົງກລາງ ມັນມີພໍ່ເຖົ້າຄົນໜຶ່ງ ພໍ່ແມ່ພີ່ນ້ອງເນາະ ເຊິ່ງວ່າເປັນພໍ່ເຖົ້າທີ່ວ່າພິການຕາ ກະຄືເບິ່ງບໍ່ເຫັນ ຕາມທີ່ວ່າຄູອໍເພິ່ນເລົ່າ ພໍ່ແມ່ພີ່ນ້ອງເນາະ. ແລ້ວກະມື້ນີ້ຄູດອຍກໍໄດ້ມີໂອກາດມາ ແລ້ວກະຈະພາພໍ່ແມ່ພີ່ນ້ອງມາເບິ່ງເນາະ ວ່າເພິ່ນພິການຕາເປັນແນວໃດເນາະ. ແລ້ວກະຕາມຄູອໍວ່າຄ່າວໆ ກໍຄືຢູ່ຄົນດຽວ ບໍ່ມີພີ່ບໍ່ມີນ້ອງເນາະ. ກະທາງຫຼັງຂອງຄູດອຍຕົວນີ້ ພໍ່ແມ່ພີ່ນ້ອງເນາະ ມາເລີຍຄູອໍເນາະ. ກະຕົວນີ້ເປັນເຮືອນຂອງເພິ່ນນີ້. ຄຳວ່າບ້ານຕົງກລາງ ເປັນເຮືອນນ້ອຍໆ ພໍ່ແມ່ພີ່ນ້ອງເນາະນີ້ ບໍ່ຮອດ 2 ແມັດຊ້ຳ. ແມ່ນ ບໍ່ຮອດລະ 2 ແມັດ. ມຸງດ້ວຍຫຍ້າ ພໍ່ແມ່ພີ່ນ້ອງເນາະ. ແຕ່ວ່າພໍ່ເຖົ້າເພິ່ນກໍຢູ່ເຮືອນ. ດຽວຈະພາພໍ່ແມ່ພີ່ນ້ອງກໍຄືໄປຫາພໍ່ເຖົ້າເພິ່ນ. ໂອ້ໂທ້ ທັງນ້ອຍແລ້ວກໍທັງຕ່ຳພ້ອມ ພໍ່ແມ່ພີ່ນ້ອງເນາະ. ນວດໝາກເຜັດຂີ້ໜູ ນວດລະພາເນາະ. ໝາກເຜັດຂີ້ໜູຕື່ມໃໝ່. ໂອ້ຍ ໂດຍ ສະບາຍດີພໍ່ເຖົ້າ. ສະບາຍດີ. ໂອ້ ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ເດີ ມີລ່ຳມີລວຍ. ໂດຍ ສິ່ງໃດສິ່ງເປັນຄັບເນາະ. ໂດຍ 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 ໂດຍ. ໂທ້ ດຽວອັນລູກຂໍຖາມອັນພໍ່ເຖົ້າກໍໄດ້ເນາະ. ໄດ້ ໄດ້. ລູກນີ້ຊື່ຄູດອຍເດີພໍ່ເຖົ້າເດີ. ພໍ່ເຖົ້າຊື່ຫຍັງເດ້? ຊື່ຄຳອາຍ. ຊື່ເຖົ້າຄຳອາຍເນາະ. ອໍ ພໍ່ເຖົ້າໄດ້ຈັກປີແລ້ວເດ້? ໄດ້ 68. ໄດ້ 68 ປີ ພໍ່ແມ່ພີ່ນ້ອງເນາະ. ໂອ້ ອັນຕາພໍ່ເຖົ້ານີ້ດຽວນີ້ບໍ່ເຫັນຫວາ? ກໍເຫັນນິດໜຶ່ງ ເຫັນມົວໆນີ້. ບໍ່ເຫັນຫຼາຍ ເຫັນຫຼາຍກໍໄປຍິງນົກຍິງໝາກັບເພິ່ນແຫຼະ. ຖືວ່າເບື້ອງໜຶ່ງ ເບື້ອງໜຶ່ງນີ້ແມ່ນບໍ່ເຫັນເລີຍເນາະ. ໝົດແລ້ວແຫຼະ. ແຕ່ວ່າເບື້ອງໜຶ່ງນີ້ກໍຄືຍັງ ນີ້ເຮົາປິດທາງພີ້ ແຕ່ວ່າມືດເລີຍແຫຼະ. ອໍ ດຽວເດີ ລູກຂໍຈະຖາມເດີ ອັນນີ້ຈັກນິ້ວພໍ່ເຖົ້າ? ຮະ? ອັນນີ້ຈັກນິ້ວ? ຈັກນິ້ວນີ້? ກໍປະບໍ່ເຫັນແຫຼະ. ບໍ່ເຫັນ? ເຫັນແຈ້ງໃຫ້ຢູ່ປ່າ ເປັນນີ້ ໄປຢູ່ບ່ອນແຈ້ງບ່ອນແດດຫັ້ນຈຶ່ງເຫັນ. ອັນລູກຍົກອັນມືຢ່າງນີ້ນີ້ບໍ່ເຫັນເນາະວ່າຈັກນິ້ວເນາະ. ບໍ່ເຫັນແລ້ວ ເຮົາເຫັນແຕ່ຕາເວັນບາງ ມັນເປັນແນວນີ້ເດ້. ອໍ ຄືເຫັນ ເປັນແນວນີ້ ເຮົາໄປຍິງນົກກໍໄດ້ແຫຼະ. ເຫັນເປັນເງົາໆ ເປັນແສງແບບນັ້ນຫວາ? ເປັນແສງຕາເວັນ ເປັນຮຸ່ງໆ ອັນນີ້ເດ້. ແບບເຫັນຫຍັງເປັນຮຸ່ງໆ ໜ້ອຍໜຶ່ງຫັ້ນນະ ແຕ່ວ່າບໍ່ເຫັນ. ຄືລູກຍົກຈັ່ງນີ້ນີ້ ຈັ່ງນີ້ຈັກນິ້ວນີ້ບໍ່ເຫັນເນາະ. ຄັນເຫັນອັນນີ້ ເຮົາໄປຍິງນົກຍິງຫຍັງກໍໄດ້ແຫຼະ. ແລ້ວພໍ່ເຖົ້າເປັນແບບນີ້ຕັ້ງແຕ່ນ້ອຍ ຫຼືວ່າ? ເປັນຕັ້ງແຕ່ເກີດພຸ້ນ? ແຕ່ເກີດເປັນ ກໍອາທິດໜຶ່ງຢ່າງນີ້ໂຫ ເຮືອນລຸງຕາເຮົາຕາຍ ແມ່ເຮົາມາຫຼ້າໆ ແມ່ເຮົາບໍ່ຂ້າໝູຂ້າໄກ່ ທ່ານກໍນີ້ ເຂົາມາເຮັດກໍໃຫ້ເຮົາ ພໍ່ເຮົາ ອັນນີ້ພໍ່ເຖົ້າເພິ່ນ ກໍເຈັບຢູ່ເຮືອນເຮົານີ້ ດຽວ ອັນນີ້ຕາມຄວາມເຊື່ອຂອງເພິ່ນ ເພິ່ນວ່າເພິ່ນເກີດໄດ້ອາທິດໜຶ່ງ ແລ້ວກໍມີທາງຍາດຕິພີ່ນ້ອງຫັ້ນເສຍແມ່ນບໍ່? ແລ້ວກໍທາງອັນຜູ້ເປັນພໍ່ເປັນແມ່ຂອງພໍ່ເຖົ້ານີ້ ບໍ່ໄປສິນບໍ່ໄປທານ ແລ້ວຄົນ ແລ້ວກໍຄົນອັນຕາຍມາເຮັດໃຫ້ ຫັ້ນແຫຼະ ແລ້ວກໍເຮັດໃຫ້ ແລ້ວກໍຖືກພໍ່ເຖົ້ານີ້ ເລີຍຕາບອດແບບນີ້. ອໍ ແຕ່ເປັນຄວາມເຊື່ອຂອງເພິ່ນ ພໍ່ແມ່ພີ່ນ້ອງເນາະ. ພໍ່ປູ່ເຮົາແນ່ຕາຍນີ້. ເປັນພໍ່ປູ່ຕິ? ພໍ່ປູ່ເຮົາແນ່ຕາຍ. ເອົາ ແລ້ວພໍ່ເຖົ້າທຸກມື້ນີ້ຢູ່ຈັ່ງໃດກິນຈັ່ງໃດ ບໍ່ເຫັນແບບນີ້? ກໍກິນໄປເຮັດວຽກນຳເພິ່ນ ຫຼົກກ້າຫຼົກຫຍັງ ໄດ້ເຂົ້າສານເຂົ້າຫຍັງກໍກິນ ອັນນີ້ອັນນັ້ນ ໂອ້ ຫາເຊົ້າກິນແລງແຫຼະ ມາລູກຫຼານເອີຍ ອັນນີ້ນີ້ ມີແຕ່ຖ້າສົມມຸດວ່າໄປຫຼົກກ້າ ມີແຕ່ເອົາມືຈັບແບບນີ້ ຈັບ ແລ້ວກໍດຶງ ຈັບ ແລ້ວກໍດຶງ. ແຕ່ວ່າປູກນີ້ບໍ່ໄດ້. ປູກນີ້ບໍ່ເຫັນເນາະ. ປູກ ອໍ ປູກນະບໍ່ເຫັນທີ່ເໝັນຫ້າງແຫຼະ ກັນເພິ່ນໄປໝູ່ເຂົ້ານີ້ ກໍເຮົາໄປກວາດເຟືອງຖິ້ມ ເຮົາກໍຢູ່ອັນທາງໜ້າ ທາງຫຼັງເພິ່ນ ເພິ່ນຢູ່ທາງໜ້າກວາດແຕ່ເຊົ້າ ເຮົາກໍຖິ້ມໂຕນັ້ນນີ້. ເພິ່ນປັ່ນເຂົ້າເນາະ. ປັ່ນເຂົ້າ ພໍ່ເຖົ້າກໍແບບໄປຮູບອັນເຟືອງຫັ້ນເນາະ ຖິ້ມເນາະ ງົມໄປນຳນັ້ນເລີຍເນາະ. ເພິ່ນໃຫ້ມື້ໜຶ່ງ 5 ໂລກໍໄດ້ 10 ໂລກໍໄດ້ນີ້. ອໍ ໄປນຳເພິ່ນນີ້ ອັນເພິ່ນວ່າອີຈ້າງນີ້ກໍຄືບໍ່ຄຸ້ມຄ່າແຫຼະ ແຕ່ວ່າເພິ່ນຮູ້ຕົນເອົາໃຫ້ກິນຊື່ໆເນາະ. ແມ່ນແຫຼະ ແມ່ນແຫຼະ ເພິ່ນເອົາໃຫ້ເຂົ້າສານມື້ 5 ໂລກໍມີ ມື້ 10 ໂລກໍມີນີ້. ອັນນີ້ແມ່ນພໍ່ເຖົ້າກິນຢູ່ນີ້ນອນຢູ່ນີ້ຫວາ ອັນນີ້ນະ? ເຮືອນນ້ອຍສຸດ ພໍ່ແມ່ພີ່ນ້ອງເນາະ ກໍຍັງສ້າງແຕ່ງຄົບແຕ່ງກິນຫວາ? ສ້າງອິດໜຶ່ງຫັ້ນແຫຼະ. ສ້າງອິດໜຶ່ງ ບໍ່ເຫັນງົມງະງົມງາຍໄປແລ້ວເນາະ. ນີ້ນ້ຳກໍນ້ຳເຮົາຕັກປະໄວ້ອັນນີ້. ໂອ້ ນີ້ນ້ຳພໍ່ເຖົ້າໄປຕັກເອງ. ໄກບໍ່ໄປຕັກນ້ຳ? ນີ້ນ້ຳຢູ່ຫາດົນນີ້. ເຮັດຈັ່ງໃດໄປເດ້ ພໍ່ເຖົ້າ ຈະໄດ້ໄປ ຍ່າງໄປເລີຍ? ຍ່າງໄປ. ໂອ້ ບໍ່ເອົາໄມ້ແບບມາເຄຍໆຈັ່ງນີ້ບໍ່ເອົາ? ບໍ່ ບໍ່ ບໍ່. ອໍ ແບບໄປຫຼາຍເທື່ອແລ້ວກໍມັນລືມທາງເນາະ. ມັນ ອໍ ແບບມັນຄຸ້ນເຄີຍ ພໍ່ແມ່ພີ່ນ້ອງເນາະ ແບບວ່າໄປຫຼາຍເທື່ອແລ້ວກໍຮູ້ວ່າບ່ອນນີ້ມັນມີຕົ້ນໄມ້ຕົງຫຼີກ ແບບນີ້ນະ ພໍ່ແມ່ພີ່ນ້ອງເນາະ ແບບວ່າມັນຂຶ້ນກັບຄວາມລຶ້ງເຄີຍ ພໍ່ແມ່ພີ່ນ້ອງເອີຍ ໄປຫຼາຍມື້ ໄປຫຼາຍເທື່ອ ຫຼາຍມື້ຫຼາຍຍີ່ຫໍ້ນີ້. ເພາະວ່າພໍ່ເຖົ້າເພິ່ນກໍເປັນຕັ້ງແຕ່ຍັງນ້ອຍພຸ້ນ ແລ້ວກໍລຶ້ງເຄີຍໄປບ່ອນໃດ ຢູ່ໃນບ້ານນີ້ກໍຄືໄປໃສມາໃສໄດ້ໝົດເນາະ ສະເພາະຢູ່ໃນບ້ານນີ້ເນາະ ໄດ້ບໍ່? ໄດ້ເນາະ. ສົມມຸດວ່າບອກວ່າໄປເຮືອນຄົນນັ້ນຄົນນີ້ເດີ ແມ່ນໄປເລີຍເນາະ. ໂດຍ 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 ໄປແລ້ວ ໄປແລ້ວກໍກັບມານອນນະ. ອາຍຸ 68 ປີ ຕໍ່ໄປເຮົາຈະກິນຫຍັງເນາະ ລູກຫຼານກໍຢູ່ເຮືອນ ອັນນັ້ນເຮົາກໍຢູ່ເຮືອນອັນນີ້ ນ້ອງຊາຍເຮົາຢູ່ນຳມຽງ ເອື້ອຍໃພ້ເຮົາຢູ່ນຳແຫຼມ. ເອື້ອຍໃພ້ລູກໃພ້ເຮົາຢູ່ນຳແຫຼມ ບໍ່ມີລູກ. ຢູ່ບ້ານນີ້ພໍ່ເຖົ້າບໍ່ມີພີ່ບໍ່ມີນ້ອງຫວາຢູ່ນີ້? ມີແຕ່ຫຼານຍິງຄົນໜຶ່ງ ອັນມັນເອົາຜົວຢູ່ນີ້ ເຮົາຢູ່ກ່ອນ ເຂົາມາເອົາຜົວຢູ່ບ້ານນີ້ ແລ້ວກໍເຮົາຢູ່ກ່ອນ ເຂົາຢູ່ອັນນີ້ ເອື້ອຍໃພ້ວ່າ ເຈົ້າຢູ່ຄັນນີ້ເບິ່ງອີອັນນີ້ ນ້ອງຊາຍເຮົາຢູ່ນຳມຽງເບິ່ງຄົນໜຶ່ງນີ້. ພໍ່ເຖົ້າຢູ່ນີ້ຕິ ແຕ່ວ່າຫຼານມາເອົາຜົວຢູ່ນີ້ຕິ. ແຕ່ວ່າແຕ່ກີ້ນີ້ແມ່ນພໍ່ເຖົ້າຢູ່ຄົນດຽວເນາະ. ແຕ່ກີ້ແມ່ນຢູ່ບ້ານນີ້ເນາະ ຢູ່ ກໍຄືຢູ່ໝູ່ບ້ານໂຕນີ້ ພໍ່ແມ່ພີ່ນ້ອງເນາະ ກໍຄືພໍ່ເຖົ້ານີ້ຢູ່ອາໄສດຳລົງຊີວິດຢູ່ນີ້ ຢູ່ໝູ່ບ້ານ ຢູ່ໝູ່ບ້ານນີ້ຄົນດຽວ ພໍ່ແມ່ພີ່ນ້ອງເນາະ ແລ້ວກໍມີຫຼານ ຫຼານແທ້ຫຼືວ່າຢ້ານຫຼານຫ່າງໆ? ຫຼານແທ້ ໂອ້. ແລ້ວກໍມາເອົາຜົວຢູ່ນີ້ ພໍ່ແມ່ພີ່ນ້ອງເນາະ. ລູກອ້າຍເຮົານີ້. ອໍ ເປັນລູກອ້າຍເນາະ. ເຮົາແມ່ນນ້ອງນີ້ ລູກອ້າຍເຮົານີ້ເອົາຜົວຢູ່ນີ້ນີ້. ແລ້ວອ້າຍນ້ອງບໍ່ເອົາພໍ່ເຖົ້າໄປຢູ່ນຳຫວາ? ບໍ່ຢູ່ແລ້ວ ມັນ ອ້າຍໜ້າຢູ່ກັບອັນຫຼານໝໍໃນແລ້ວ ເຂົາເປັນເຂີຍນີ້ ເຂົາແມ່ນອ້າຍໜ້ານີ້ ຢູ່ມາໄດ້ແລ້ວ. ໂດຍ ຢ້ານຜິດ ຄວາມເຊື່ອຂອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ແບບວ່າເປັນ ເປັນຫຼານເຂີຍ ເປັນອ້າຍນ້າແບບນີ້ ມັນຢູ່ນຳກັນບໍ່ໄດ້ແບບນີ້ນະ. ເພິ່ນເຊື່ອ ເພິ່ນຖືໄປແນວນັ້ນ ພໍ່ແມ່ພີ່ນ້ອງເອີຍ. ຖືໄປ ຜີເນາະ ເຮັດໃຜກໍ ດຽວນີ້ພໍ່ເຖົ້າກິນເຂົ້າແລ້ວດຽວນີ້? ຍັງບໍ່ກິນເທື່ອ ບຶດໜຶ່ງ ຕອນແລງບຶດໜຶ່ງກິນ. ຕອນສວຍດູ ກິນແລ້ວຕອນສວຍ? ຕອນສວຍເຮົາຊື້ອັນເຂົ້າຟືນໜຶ່ງຖ້ວຍກິນແລ້ວກໍແລ້ວ. ໄດ້ເງິນທາງໃດເດ້ມາຊື້? ເງິນເພິ່ນ ເຮົາໄປຈ້າງເຂົານີ້ ເຮົາກໍປະຢັດໄປອັນນັ້ນ. ເງິນໄປຈ້າງ ເອົາອັນນັ້ນໄປ ອັນ ພິການຕາ ພໍ່ແມ່ພີ່ນ້ອງເອີຍ ຕາເບິ່ງບໍ່ເຫັນ ຍັງໄປຮັບຈ້າງ ຄວາມສູ້ຊີວິດ ພໍ່ແມ່ພີ່ນ້ອງເອີຍ. ເຮົາກໍຄົນບ້ານນີ້ເສຍ ເຮົາໄປງານສົບນຳກໍ ເຮົາໄປງານນຳເມຍ ເຮົາໄປງານແດ່ນຳສົບຄູ່ຄົນຄູ່ເຮືອນນີ້. ໄປຫຍັງ? ແລ້ວກໍ ຮະ? ໄປຫຍັງ ງານສົບ? ເອີ ໄປງານສົບ ຊື້ເຫຼົ້າຊື້ນ້ຳ ອັນທານໃຫ້ເພິ່ນແດ່. ມື້ເດັກນ້ອຍມັນຖ່າຍລົງເຟສ ຮອດເນາະ ຮອດໂຕ ຮອດທາງໄທພຸ້ນນີ້ເນາະ. ໂອ້ ເຮົາກໍຄວາມເມນູເມດຕາ ກໍຍັງໄປງານສົບເພິ່ນ ເພິ່ນຍັງຄົນຕານີ້ ເພິ່ນຍັງບໍ່ເຮັດເປັນແນວນີ້ແລ້ວເນາະ. ເພິ່ນກໍຕອບມາເນາະ. ໂດຍ ໂດຍ ໂດຍ. ອັນໜຶ່ງອັນສອງ ແຕ່ວ່າເຮົາກໍໄປຕາມທາງ ຄົນຕາຍຕ້ອງມີຜີເນາະ. ເຮົານີ້ເອົາຂອງເຢັນໄປປະຢູ່ຖະໜົນ ເອີ ພໍ່ແມ່ກິນກ່ອນ ຜົມກິນລົ້ນ ໃຫ້ເພິ່ນມີໂຊກມີລາບ ເຮົາກໍໄປ. ບໍ່ໄດ້ເນາະ ອັນນີ້ ໂອ້ ເປັນຄົນກ່ອນຈຶ່ງເປັນຜີເນາະ. ໂດຍ ເຮົາເປັນທານຜີ ຜີຕ້ອງເຮັດໃຫ້ເຮົາດີ ເນາະ. ພໍ່ເຖົ້າບໍ່ມີໄຟຟ້າຫວາດຽວນີ້? ບໍ່ ບໍ່ ເຮົາບໍ່ເອົາ. ເອົາກໍບໍ່ເຫັນເນາະ ຕອນຄ່ຳກໍຄືຕອນເວັນ ຕອນເວັນກໍຄືຕອນຄ່ຳເນາະ. ເຫັນ ໂອ້ ກາງເວັນກໍເຫັນແຈ້ງອີກໜຶ່ງແຫຼະ ກ່ອນກາງມືດເຮົາກໍນັ່ງໄຟນີ້. ແຕ່ງກິນຢູ່ໃສ? ແຕ່ງກິນຢູ່ນີ້ຫວາ? ເອີ ນີ້ ອັນນີ້ແຫຼະ ຮົ້ວເພິ່ນອັນນີ້ແຫຼະ ເຕັມ ພີ່ນ້ອງເນາະ ນີ້ ຮົ້ວຟືນຍັງເຕັມຢູ່ນີ້ນີ້. ດັງໄຟ ດັງໄຟບ່ອນຄູດອຍນັ່ງນີ້ ພໍ່ແມ່ພີ່ນ້ອງເອີຍເນາະ. ໃຊ້ຊີວິດລຳບາກສົມຄວນ ພໍ່ແມ່ພີ່ນ້ອງເອີຍ. ສາມສະຫຼາມສູ້ຊີວິດ. ຜ້າເສື້ອນີ້ ໂອ້ ເບິ່ງ ອັນນີ້ເປັນຜ້າເສື້ອ ໃຜເອົາໃຫ້ນີ້? ຄືນໄດ້ມື້ອັນ ປູສາດນອນລາ ພໍ່ແມ່ພີ່ນ້ອງເອີຍ. ອັນພໍ່ແສງຫຼ້າເອົາໃຫ້ນີ້. ໂດຍ ພໍ່ແສງຫຼ້າກໍເອົາໃຫ້ເຮົາ ເຮົາກໍອັນຜ້າຫົ່ມມາແພັດຢູ່ພຸ້ນ. ສຸຂະພາບຍັງແຂງແຮງເນາະ ພໍ່ເຖົ້າເນາະ. ເອີ ສະບາຍດີລະ ສະບາຍດີອີກໜຶ່ງລະ ຄ່ອຍໄປຄ່ອຍມາ. ອາຍຸນີ້ແມ່ນ 68 ປີເນາະ. ໂອ້ ສະແດງວ່າເພິ່ນນີ້ສຸຂະພາບແຂງແຮງຢູ່ ພໍ່ແມ່ພີ່ນ້ອງເນາະ. ຕອນເຊົ້າເຮົາໄປ ຕອນແລງເຮົາກັບມານອນ ອັນນີ້ແລະເພິ່ນກິນຫຍັງກໍເປັນ ຄືເປັນເຂົ້າສານ ເປັນແມ່ນຫຍັງນີ້ແມ່ນພໍ່ເຖົ້າຊອກກິນເອງ. ໄປຮັບຈ້າງນຳເພິ່ນ. ຄົນໃດມີວຽກມີຫຍັງກໍເອີ້ນພໍ່ເຖົ້າໄປຊ່ວຍແດ່ນີ້ນັ້ນ ແລ້ວກໍໄປນຳເພິ່ນ. ເພິ່ນກໍໃຫ້ມື້ໜຶ່ງ 4 ໂລ 5 ໂລ ຈັ່ງຊີ້ກໍກິນໄປ. ເອີ ກໍໄດ້ແຫຼະ ຄືໂຕເປັດໂຕໄກ່ ເຂົ້າເຄຍ ມັນກໍມີອັນແຊບເນາະ. ເຂົ້າມາເຄຍ ມີອັນແຊບນະເນາະ. ໂດຍ ມີບໍ່ແບບມື້ທີ່ວ່າພໍ່ເຖົ້າບໍ່ມີອັນຄົບອັນກິນ ແລ້ວກໍມີໄທບ້ານເອົາມາໃຫ້ກໍມີບໍ່? ມີ. ບໍ່ ໄທບ້ານຄົນທີ່ໃຫ້ແຕ່ໃຫ້. ອໍ ຄົນບໍ່ໃຫ້ກໍຕັກເຕືອນ. ສ່ວນຫຼາຍລະແມ່ນຄົນແບບກໍຮັກກໍເອັນດູ ກໍເອົາມາໃຫ້ເນາະ. ຖ້າແມ່ນບາງຄົນກໍບໍ່ເອົາໃຫ້ເນາະ. ພີ່ນ້ອງຮັກເຂົາກໍເອົາໃຫ້. ໂດຍ ຄົນທີ່ມາຮັກກໍມາໃຫ້ແຫຼະ. ໂດຍ ໂດຍ. ສົມມຸດວ່າລູກເອົາເງິນໃຫ້ພໍ່ເຖົ້າ ພໍ່ເຖົ້າຍັງສ້າງຈ່າຍບໍ່? ສ້າງໂອ້ ສ້າງໂອ້ ສ້າງອີກໜຶ່ງ ສ້າງອີກໜຶ່ງ. ໂທ້ ພໍ່ແມ່ພີ່ນ້ອງເນາະ. ອັນນັ້ນເພິ່ນ ເຄື່ອງພໍ່ເຖົ້າມີແຕ່ຊຸດດຽວນີ້ຫວາ ເຄື່ອງ? ກໍມີອັນນີ້ແລ້ວ ເຮົາກໍນອນ ເຮົາກໍຖ່າຍນີ້ຢູ່. ເຄື່ອງນຸ່ງມັນຍັງບໍ່ມີ. ປາໂທ້ ເບິ່ງໝອນພໍ່ແມ່ພີ່ນ້ອງເນາະ ໝອນສຸດເລີຍ. ເພື່ອນເຮົາກໍຊັກແລ້ວກໍນອນ. ຕົກໂມກຕົກເອີຍ ພໍ່ແມ່ພີ່ນ້ອງເນາະ. ນ້ຳມັນຍັງໄປຕັກຄົນດຽວ. ໂທ້ ລູກມາມື້ນີ້ກໍບໍ່ມີຫຍັງພໍ່ເຖົ້າ ລູກກໍບໍ່ໄດ້ກຽມມາຫຍັງ ເພາະວ່າມາກໍບໍ່ເຫັນພໍ່ເຖົ້າແດ່. ອັນລູກເຫັນຢູ່ໃນຊ່ອງຄູອໍ ວ່າພໍ່ເຖົ້ານີ້ເບິ່ງຕາບໍ່ເຫັນ. ແລ້ວກໍມື້ນີ້ໄດ້ມາໂອກາດ ກໍເລີຍໃຫ້ຄູອໍມາສົ່ງ. ດຽວລູກຈະໄດ້ເອົາເງິນຈັກເລັກຈັກນ້ອຍໃຫ້ພໍ່ເຖົ້າຊື້ ຂອງກົບຂອງກິນ. ໂດຍ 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 ຂອບຄຸນມາກເດີ. ໂທ ໄດ້ພາສາໄທຕື່ມ ພໍ່ແມ່ພີ່ນ້ອງເອີຍ. ຂອບຄຸນ ໃຫ້ມັນມີລ່ຳມີລວຍ ຊື້ໄດ້ຂາຍເປັນຄັບເນາະ. ໂດຍ ໄປຮອດໜ້າມາຮອດເຮືອນ ຕະຫຼອດປອດໄພຄັບ. ໂດຍ ຈຶ່ງມີແຮງເນາະ. ໂດຍ ກະເງິນໂຕນີ້ກະບໍ່ແມ່ນເງິນຂອງລູກເດີ ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ໂຣສ ຢູ່ທີ່ສະຫະລັດອາເມລິກາ. ດຽວລູກຈະເອົາເງິນໂຕນີ້ 100,000 ກີບໃຫ້ພໍ່ເຖົ້າ ຊື້ເລັກໆນ້ອຍໆ ຊື້ເກືອແປ້ງນົວກິນເດີ ຊື້ຂອງກົບຂອງກິນເດີ. ຂອບຄຸນມາກເດີ ມີລ່ຳມີລວຍເດີ ບຸດປາດຖະໜາເດີ ໂດຍ ນະພາເດີ ໂດຍ ໂດຍ ຊື້ໄດ້ຂາຍເປັນ ໄປຮອດໜ້າມາຮອດເຮືອນ ຕະຫຼອດປອດໄພ. ໂດຍ ໂດຍ ມື້ໜ້າກໍແອບມາແວ່ ມາແວ່ເດີ ໂດຍ ລູກຫຼານ ໂດຍ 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 ຜ່ານດີ ອັນນັ້ນເປັນແມ່ອາເຮົານີ້ ອັນນັ້ນແນ່. ໂດຍ ອັນ ໄປກັບໂຕນ ແມ່ເຖົ້າ ອັນພໍ່ເຖົ້າ ຊ່າງອວຍພອນອັນຜູ້ໃຫຍ່ໃຈບຸນເພິ່ນບໍ່? ອວຍພອນຜູ້ໃຫຍ່ໃຈບຸນເພິ່ນຢູ່ອັນສະຫະລັດອາເມລິກາພຸ້ນ ຊື່ວ່າແມ່ໂຣດ ອວຍພອນໃຫ້ເພິ່ນສຸຂະພາບແຂງແຮງເບິ່ງ. ແບບວ່າອວຍພອນເນາະນີ້ ອ້າຍ ແບບອັນສຸຂະພາບແຂງແຮງ ເດີ ຊື້ໄດ້ຂາຍໝານ ຊື້ໄດ້ຂາຍໝານຕະຫຼອດປອດໄພ. ໂດຍ ທັງຜູ້ເປັນທີ່ເພິ່ງ ພະໂຕເປັນເພິ່ງເນາະ. ໂດຍ ວັນທູທີ ຜູ້ພາຍ ດູຈິດເຈເວັນນາຍເຈນເນາະ. ໂດຍ ມີລ່ຳມີລວຍເດີ ພໍ່ແມ່ຢູ່ທາງໂນ້ນຫັ້ນ. ໂດຍ ມີຄວາມເປັນຕະຫຼອດປອດໄພເນາະ. ໂດຍ ອາຍຸໝັ້ນຂວັນຍືນ. ໂດຍ ໂດຍ ໃຫ້ມັນເອົາຜົວແສງນາງແກ້ວ ບໍ່ແມ່ນຜົວເພັດແມ່ນຍັກ ຜົວແສງນາງແກ້ວ ຜົວເງິນຜົວຄຳເນາະ. ໂດຍ ນີ້ເນາະ ໂດຍ ຫຼັບຕາເນີ ແມ່ອາເນີ. ໂດຍ ດີຄັບ ໂດຍ ໂທ ພໍ່ແມ່ພີ່ນ້ອງເນາະ ກະລຳບາກສົມຄວນເນາະ ພໍ່ເຖົ້າຢູ່ຄົນດຽວ ພໍ່ແມ່ພີ່ນ້ອງເນາະ ເບິ່ງຕາເພິ່ນ. ໂອເຄ ຊັ້ນກໍ ຈຸລູກກໍຈະໄດ້ກັບກ່ອນເນີ. ຫາກວ່າໂອກາດໜ້າຈຸລູກໄດ້ມາທາງນີ້ ແລ້ວກໍຈຸລູກກໍຈະໄດ້ມາຍາມ. ໂດຍ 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 ດຽວອັນພໍ່ເຖົ້າລອງອັນອອກຍ່າງຕາມກາງບ້ານນີ້ເບິ່ງ ໃຫ້ອັນລູກເບິ່ງກໍຊິໄດ້ບໍ່? ໄດ້ ວ່າພໍ່ເຖົ້າຍ່າງເປັນຈັ່ງໃດເນາະ. ໄດ້ ໄດ້ ດຽວ ໂອ້ເນາະ ດຽວເຮົາໃຫ້ພໍ່ເຖົ້າເພິ່ນອອກຍ່າງເບິ່ງວ່າພໍ່ເຖົ້າເພິ່ນຍ່າງຈັ່ງໃດ. ອັນຄູດອຍ ຄູດອຍ ເມື່ອກີ້ຖ່າຍແລ້ວກໍຫຼຽວເຫັນອັນນີ້ແຫຼະ ຕົກໃຈແທ້ວ່າເກືອບຮ້ອງ. ນີ້ ເຫັນນະ ກະດູກຫົວ ກະດູກຫົວ ມັນຄືຂອງກະດູກຫົວຫຍັງ? ບໍ່ຮູ້ເລີຍ. ບໍ່ແມ່ນ ບໍ່ແມ່ນ ແມ່ນຫຍັງນີ້ ນີ້ ກະໂຫຼກຫົວຢູ່ນີ້. ອີວອກ ອີວອກ. ປ້ອງກັນຜີເດ້. ອໍ ປ້ອງກັນຜີ. ຜີກະຜີປອບ ບໍ່ຕ້ອງມາກວນແຫຼະ. ອັນນີ້ເປັນອັນ ແມ່ນຫຍັງວະ ກະດູກລີງ. ແມ່ນ ກະດູກລີງ ອີວອກ. ອໍ ສົມພໍ. ໂດຍ ລຽນແທ້ ໄອ້ລຽນ ມື້ນີ້ອີຈະຖ່າຍມາເອັດ. ເບິ່ງ ລອງອອກມາຍ່າງເບິ່ງພໍ່ເຖົ້າ. ຍ່າງລຽນນີ້ໃຫ້ລະມະຍໍ ແຕ່ກໍບໍ່ກ້ອງກຸ້ງນຳ. ບໍ່ ນີ້ຍ່າງເທົ່ານີ້ກໍໄດ້ ບໍ່ຕ້ອງໄປໄກແຫຼະ ລຳບາກເພິ່ນ. ລອງຍ່າງດອມ. ນີ້ເນາະ ເບິ່ງ ເພິ່ນຈື່ບໍ່ຈື່ ຢູ່ນີ້ມີອັນ ມີຫຼັກຫົວນີ້ ເພິ່ນຍັງຈຳໄດ້. ກ່ອນຈະຈຳໄດ້ ເພິ່ນກໍຕ້ອງເຮັດແນວນີ້ ອັນນີ້ກ່ອນໄດ໋. ໂອ້ຍ ເອົາ ບັດນີ້ ກັບມານີ້ ນີ້ ອັນນີ້ຢູ່ນີ້ເນາະ ເຮືອນ ຢູ່ນີ້ເປັນຫວ່າງກາງລະຫວ່າງເຮືອນກັບເສົາເນາະ. ອັນນີ້ແຫຼະ ອັນນີ້ແຫຼະ. ຍ່າງໄວນີ້ບໍ່ໄດ້ເນາະ ຄ່ອຍຍ່າງຄ່ອຍເອົາເນາະ. ຍ່າງຄ່ອຍເອົາ ໂອ້ ຍ່າງໄວ ເຈັບຂາແຕ່ກີ້ຫັ້ນນີ້ ລົດຕຳເຮົານີ້. ໂອ້ ລົດຕຳ. ຄ່ອຍໄປຄ່ອຍມາ ອັນນີ້ເຈັບທາງພີ້ນີ້. ໂອ້ ລົດຕຳ ພໍ່ແມ່ພີ່ນ້ອງ. ລົດຕຳເຮົາກໍແຕ່ກີ້ກໍຍ່າງກໍໄວ ປີເຄື່ອງ. ໂອເຄ ໂອເຄ ໄປພັກຜ່ອນເລີຍພໍ່ເຖົ້າ. ໂດຍ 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 ໂດຍ. ສະບາຍດີມາຍັງ. ໂດຍ ສະບາຍດີເພິ່ນເດ້ ສະບາຍດີ ສະບາຍດີ. ສະບາຍດີເດີ. ເພິ່ນຈົ່ງໃຫ້ໂດໄວ້ເມື່ອຍເອີ້ນເຕະນີ້ ຈົ່ງ ຢ່າແຫຼະ ຢ່າແຫຼະ ເພິ່ນບໍ່ເຫັນ. ໂດຍ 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 ໂດຍ. ເອົາໄປພັກຜ່ອນພໍ່ເຖົ້າ ໄປພັກຜ່ອນ. ຂອບຄຸນເດີ ຂອບຄຸນເດີ. ຄັບ ຄັບ. ໂທ້ ພໍ່ແມ່ພີ່ນ້ອງເນາະ ມາ ເຮົາກໍຢູ່ບ່ອນຮົ່ມພີ້. ໜ້າອອກຟ້າເຕັມ ຕາກແດດຕາກລົມ. ກະເປັນອີກເຂດໜຶ່ງ ພໍ່ແມ່ພີ່ນ້ອງເນາະ ທີ່ວ່າລຳບາກສົມຄວນ ພໍ່ແມ່ພີ່ນ້ອງເອີຍ. ເປັນພໍ່ເຖົ້າອ້າຍ ຄຳອ້າຍເນາະ ຊື່ຄຳອ້າຍ ອາຍຸ 68 ປີ ພໍ່ແມ່ພີ່ນ້ອງເນາະ ກະຢູ່ຄົນດຽວເນາະ ອາໄສຢູ່ນີ້ຢູ່ຄົນດຽວ ບໍ່ມີພີ່ບໍ່ມີນ້ອງ ແຕ່ວ່າໄດ້ຍິນເພິ່ນວ່າ ດຽວນີ້ມີຫຼານລູກຂອງອ້າຍບໍ ມາເອົາຜົວຢູ່ນີ້ຫັ້ນນະ ເພາະວ່າຢູ່ບ້ານນີ້ແມ່ນແຕ່ກີ້ລະແມ່ນເພິ່ນອາໄສຢູ່ຄົນດຽວ ແມ່ນລູກອ້າຍລູກນ້ອງຫຍັງເພິ່ນກະໜີໝົດຈາກບ້ານນີ້ຫັ້ນນະ ຈາກໝູ່ບ້ານໂຕນີ້ຫັ້ນນະ ແລ້ວເພິ່ນກະຢູ່ບ່ອນນີ້. ແຕ່ວ່າມື້ກີ້ຄູດອຍລືມຖາມວ່າດິນທີ່ວ່າຕັ້ງເຮືອນນີ້ແມ່ນດິນເພິ່ນ ຫຼືວ່າດິນຂອງຄົນອື່ນ? ດິນອັນພີ່ນ້ອງເຂົາໃຫ້ຕັ້ງນີ້ ດິນອັນເຈົ້າຂອງເຮືອນອັນນີ້. ໂດຍ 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 ໂດຍ. ເຮືອນກໍເຮືອນລັກສະນະນ້ອຍໆ ພໍ່ແມ່ພີ່ນ້ອງເນາະ. ກະມາມື້ນີ້ກະໄດ້ມາເຫັນພໍ່ແມ່ພີ່ນ້ອງ ຄູດອຍກໍບໍ່ໄດ້ກຽມແມ່ນຫຍັງ ເນື່ອງຈາກວ່າມື້ນີ້ຄູອໍກໍບາດເຈັບ ກະຊ້ອນມໍເຕີໄຊມານຳຄູດອຍ ພໍ່ແມ່ພີ່ນ້ອງເນາະ. ແມ່ນ ເມື່ອກີ້ນັ່ງ ແລ້ວກະເຈັບ ເຈັບວ່າ ເຮົາມາກະຢ້ານບໍ່ເຫັນເພິ່ນແດ່ ຄືເພິ່ນວ່າເມື່ອກີ້ຫັ້ນແຫຼະ ເພິ່ນກະມັກໄປ ບໍ່ມັກຢູ່ລ້າ ເຖິງວ່າຊິບໍ່ເຫັນກະ ເພິ່ນເອີ້ນໄປຫຍັງກະໄປຮັບຈ້າງ ຄືຫຼົກເຂົ້ານາ ບໍ່ເຫັນກະເອົາມືງົມ ຫຼົກ ຫຼົກ ຫຼົກມັດ ແຕ່ວ່າປູກບໍ່ສ້າງ ເພາະວ່າບໍ່ເຫັນວ່າມັນຈະຖີ່ ຫຼືວ່າມັນຈະຫ່າງແບບນີ້ຫັ້ນນະເນາະ. ກະໃນການມາຄັ້ງນີ້ເນາະ ຄູດອຍກະບໍ່ມີຫຍັງຫຼາຍ ກະເອົາເງິນເລັກໆນ້ອຍໆເນາະ ຈຳນວນ 100,000 ກີບ ໃຫ້ພໍ່ເຖົ້າເພິ່ນ ໃຫ້ເພິ່ນຊື້ກົບຊື້ກິນເນາະ ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນຢູ່ທາງສະຫະລັດອາເມລິກາເນາະ ຢູ່ ຊື່ວ່າແມ່ໂຣສເນາະ. ກະສຸດທ້າຍນີ້ຄູດອຍກະຕ້ອງຂໍຂອບອົກຂອບໃຈເນາະ ກະຄືແມ່ໂຣສເນາະ ທີ່ວ່າຢູ່ທາງສະຫະລັດອາເມລິກາ ທີ່ວ່າເອົາເງິນໃຫ້ກັບພໍ່ເຖົ້າເພິ່ນໃນມື້ນີ້ເນາະ. ກະຂໍໃຫ້ແມ່ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ພໍ່ແມ່ພີ່ນ້ອງເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.